ສະຫວັດດີຄັບພີ່ນ້ອງ ສະຫວັດດີຄັບ ບ່າວຕົ້ນຄັບ. ສະຫວັດດີຄັບຜົມ ສະຫວັດດີຄັບ ນ້ອງວົນຄັບ. ສະບາຍດີ ສະຫວັດດີຄ່ະ. ຖືວ່າມື້ນີ້ຢາກຈະມາພູດຄຸຍເນາະ ແລ້ວກະມາສອບຖາມເລື່ອງລາວຊີວິດ ຫຼັງຈາກທີ່ຄລິບເມື່ອກ່ອນເນາະ ກະໄດ້ສຳພາດໄປວ່າ ຄວາມຮັກຂອງບ່າວຕົ້ນວ່າຊັ້ນ ຊິຕາມຈີບນ້ອງມົນເນາະ ເປັນປີ ປີກວ່າ ຊ່ວງໂຄວິດນະ ແລ້ວກະມື້ນີ້ກະຢາກສອບຖາມ ເພາະວ່າໄດ້ໄປເຫັນຄລິບຂອງອ້າຍນະ ທີ່ໄດ້ສຳພາດນ້ອງວ່າ ຢູ່ບ້ານນະລຳບາກມາກໆ ວ່າຈົນເຖິງຂັ້ນວ່າ ໄປຫາໜໍ່ໄມ້ເນາະ ຂຸດມັນເພື່ອມາແລກເຂົ້າຫັ້ນນະ ອັນນີ້ມັນແມ່ນຄວາມຈິງບໍ່ນ້ອງມົນ? ຄວາມຈິງ ຄວາມຈິງ. ຄືເປັນແນວໃດ ໄອ້ຕອນນັ້ນນະ ຈັກຄົນພໍ່ແມ່ພີ່ນ້ອງ? ຕອນນັ້ນນະ ເອື້ອຍອ້າຍຫັ້ນມາ ເອື້ອຍອ້າຍມາເຮັດງານແຕ່ກຸງເທບແລ້ວ ແຕ່ວ່າຍັງຍາກຢູ່ນະ ເງິນເດືອນຍັງບໍ່ຫຼາຍ. ແລະ ແປວ່າແຕ່ລະມື້ຫັ້ນ ອັນເຂົ້າກິນກໍແທບຊິບໍ່ພໍກິນບໍ່? ແມ່ນ ບໍ່ພໍກິນ. ແລ້ວເຮັດແນວໃດຊະ ເພື່ອຈະໄດ້ເຂົ້າມາ ແບບວ່າມາປັນຄອບຄົວກິນແຕ່ລະມື້ນະ? ບາງເທື່ອຄັນມັນບໍ່ທັນກໍໄປຢືມນຳຄົນກາງບ້ານຊີ້ນະ ໄປຢືມນຳຖ້ວຍສອງຖ້ວຍຊີ້ນະ ພໍກິນ. ແລ້ວມື້ໃໝ່ກໍໄປຫາຂຸດມັນ ຫາໜໍ່ໄມ້ມາແລກ ແລກແລ້ວກໍໄດ້ ແລ້ວກໍໄປແທນເຂົາ ຄືໄປໃຊ້ເຂົາຫັ້ນນະ. ສົມມຸດເຮົາແລກໄດ້ແລ້ວເນາະ ເຮົາໄປຫາມັນຫາໜໍ່ໄມ້ ແລ້ວເຮົາໄປແລກເຂົ້າ ແລ້ວເຮົາກໍຕ້ອງໄປແທນເຂົາ ເອົາຂອງເຂົາໄປກິນຫັ້ນນະ. ແລ້ວຢູ່ແບບນັ້ນຈັກປີ ນ້ອງມົນ ຢູ່ແບບນັ້ນຈັກປີ? ປະມານ 2 ປີ 2 ປີປາຍນີ້ແຫຼະ ເພາະວ່ານ້ຳຖ້ວມນ້ຳອີ່ຫຍັງນຳ. ຄັນເອື້ອຍອ້າຍຫາເງິນແຕ່ກຸງເທບກໍໂອນມາ ກໍໄປຊື້ເຂົ້າກິນ. ອໍ ຫາເງິນຈາກກຸງເທບອະ ໄປຊື້ເຂົ້າ ກໍຊື້ເຂົ້າຢູ່ລາວພຸ້ນ. ແມ່ນ ໂອນເງິນແລ້ວກໍຊື້ເຂົ້າຢູ່ລາວພຸ້ນ. ແລະ ຫຼັງຈາກທີ່ໃຊ້ຄວາມລຳບາກແບບນັ້ນນະ ອາຍຸຈັກປີເຂົ້າມາພີ້ນະ ເຂົ້າມາທຳງານໄທນະ? ຕອນເຂົ້າມາຢູ່ໄທນີ້ບໍ ຍັງບໍ່ເປັນສາວເລີຍ ຍັງນ້ອຍຢູ່ ປະມານ 13 ປີ ຫຼື 14 ປີ ຍັງນ້ອຍຢູ່ເດ້. ເຂົ້າມາທຳງານນະ? ແມ່ນ ມານຳເອື້ອຍ ມານຳເອື້ອຍ ເຮັດງານນຳ ແລ້ວກໍລ້ຽງຫຼານໄປນຳ. 14 ປີ? ແມ່ນ ປະມານນັ້ນ ຍັງນ້ອຍຢູ່ ຍັງບໍ່ເປັນສາວນະ ຍັງບໍ່ໄດ້ຮູ້ແຕ່ງໜ້າແຕ່ງໂຕຄືກັນ. ແລ້ວບໍ່ຢ້ານບໍ່ ແບບວ່າມາແຕ່ນ້ອຍໆຫັ້ນນະ ບໍ່ຢ້ານບໍ່? ມາ ບໍ່ຢ້ານ ເພາະວ່າຢູ່ນຳເອື້ອຍ ແລ້ວກໍຢູ່ນຳອ້າຍເຂີຍ ແລ້ວກໍຢູ່ນຳອ້າຍ. ເອື້ອຍນີ້ຄົນລາວບໍ່ ຄົນໄທ? ເອື້ອຍຄົນລາວ. ອ້າຍເຂີຍນະ? ອ້າຍເຂີຍຄົນລາວ. ອໍ ມາ ກໍຄືຢູ່ນຳພີ່ນ້ອງຈັ່ງຊີ້ນະ ກໍຄືຢູ່ນຳຄອບຄົວເຮົາ ສ່ຳກັບຄອບຄົວເຮົາ ເພາະມີອ້າຍ ມີເອື້ອຍ ມີຫຼານ ມີອ້າຍເຂີຍຈັ່ງຊີ້ນະ. ເປັນໄດ້ຕອນນີ້ ຫຼັງຈາກມາທຳງານນີ້ຈັກປີແລ້ວ ລວມໆຕອນນີ້ນະ? ຕອນນີ້ບໍ ຕອນມາຫັ້ນປະມານປີ 2000 ບໍ່ 17 ກັບ 18 ແຫຼະ ຕອນມາໄທແລກໆ ແລ້ວກໍກັບເມືອບ້ານ ແລ້ວກໍມາໃໝ່. ຊີວິດ ຫຼັງຈາກທີ່ມາກໍປະມານຈັກປີ ຕົ້ນເນາະ 2017 7 ປີ 7 ປີເນາະ. ຊີວິດນະ ດຽວນີ້ ສົມມຸດວ່າກັບໄປນີ້ ຍັງໄປຂຸດມັນຫຼືຢູ່ບໍ່ ຫຼືວ່າດີຂຶ້ນ? ດີຂຶ້ນ ດີຂຶ້ນ ບໍ່ໄປຂຸດແລ້ວ. ໜໍ່ໄມ້ກໍໄປຫາ ແຕ່ວ່າໄປຫາກິນ ບໍ່ໄດ້ໄປຫາແລກເຂົ້າ. ຄືຢູ່ນຳຜົວມີເງິນແລ້ວ ວ່າງ່າຍຊະ. ແມ່ນ. ຢູ່ນຳຜົວມີເງິນແລ້ວ. ວ່າຕົ້ນເລື່ອງດີແລ້ວ. ວ່າດີແລ້ວນະ ວ່າ ກະຊິແບບວ່າບໍ່ຫວນຄືນໄປ ຄືບ່າວຕົ້ນຄືກັນ ບໍ່ຫວນຄືນໄປແບບວ່າເກົ່າໆ ແບບອຶດເຂົ້າອຶດນ້ຳຫັ້ນນະ ບໍ່ຫວນຄືນໄປ. ເພາະສະນັ້ນແຫຼະ ບ່າວຕົ້ນຈຶ່ງວ່າຂະຫຍັນເນາະ ຂະຫຍັນທຳງານ ແລ້ວອົດທົນນະ. ຢ້ານຢ່າງດຽວ ຢ້ານຄວາມທຸກ ຢ້ານທີ່ສຸດ. ເອົາ ບ່າວຕົ້ນນີ້ໄດ້ຟັງເລື່ອງລາວຂອງເມຍ ເອົາ ວ່າຊັ້ນຊະ ເປັນຈັ່ງໃດຄວາມຮູ້ສຶກຕອນນັ້ນນະ ເມຍເລົ່າສູ່ຟັງນະ? ກໍຄືຄວາມຮູ້ສຶກຂອງເມຍ ກໍຄືວ່າເມຍກໍຄວາມທຸກນະ ຄວາມທຸກ ແຕ່ວ່າເຂົາອາດຊິທຸກແບບວ່າທຸກນານກວ່າເຮົາ ທຸກນານກວ່າບ່າວຕົ້ນນະ. ຄືບ່າວຕົ້ນນີ້ ຄືວ່າ 7-8 ປີທີ່ຜ່ານມາ ຄືບ່າວຕົ້ນ ຄືວ່າພົ້ນຄວາມທຸກຍາກແທ້ໆ ແຫຼະ ກະພໍຢູ່ພໍກິນຢູ່ເນາະ 7-8 ປີຄືນຫຼັງ ຫຼືວ່າ 10 ປີຄືນຫຼັງ 15 ປີຄືນຫຼັງນີ້ນະ. ແຕ່ວ່ານ້ອງມົນກຳລັງຜ່ານຈຸດນັ້ນມາບໍ່ຮອດ 10 ປີເນາະ ກະສົງສານ ທຸກຄົນສົງສານ. ໄດ້ຟັງແບບເລື່ອງລາວຂອງເມຍ ກະນ້ຳຕາຢາກໄຫຼເດ້ ນ້ຳຕາຢາກໄຫຼ ເພາະວ່າຕົກຢູ່ສະຖານະການດຽວກັນກັບຄືບ່າວຕົ້ນຈົນຕັ້ງແຕ່ກ່ອນ. ບັດນີ້ລູກແບບອ້າຍເອື້ອຍນ້ອງນີ້ກໍຫຼາຍແມ່ນບໍ່? ແມ່ນ. ຫຼາຍ. ຈັກຄົນນັ້ນນະ? ເກົ້າ. ແລ້ວເພິ່ນນີ້ເດ້? ຄົນທີເຈັດ. ຄົນທີເຈັດ. ເຈັດຄົນບໍ່? ຄືວ່າຄົນທີເຈັດ ຫຼືວ່າ ຄົນທີເຈັດ. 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 ແຕ່ວ່າຄອບຄົວມີເກົ້າຄົນ ແຕ່ວ່າຕອນນັ້ນຫັ້ນຢູ່ກຸງເທບສອງ. ບໍ່ນະ ໝາຍເຖິງລວມໆໃນຄອບຄົວ. ເກົ້າຄົນ. ເກົ້າຄົນ ໄອ້ຕົ້ນກໍເກົ້າ. ເກົ້າ. ແມ່ນ. ໂອ້ ພີ່ນ້ອງ. ຂ້ອຍເປັນລູກຄົນທີສາມ ເມຍຂ້ອຍເປັນລູກຄົນທີເຈັດ. ໂອ້ໂຫ ເຈັດຄົນເນາະ. ຖ້າຫາກວ່າຄືແບບວ່າບໍ່ມີລາຍໄດ້ຫຼາຍນີ້ ມັນກໍເນາະ ມັນກໍຈຳເປັນຕ້ອງວ່າແບບວ່າ ຄືເພິ່ນວ່ານະ ຄືວ່າສ່ວນຫຼາຍນີ້ ຍຸກນີ້ຍັງບໍ່ທັນມີຢາຄຸມເດ້ ບ້ານເຮົານະ. ແມ່ນໆໆ ຍັງບໍ່ມີຢາຄຸມ ຍັງບໍ່ມີ ຍັງບໍ່ມີ. ສັກຢູ່ໝູ່ບ້ານບ່າວຍອດນະ ສັກປະມານ 15 16 ປີຄືນຫຼັງນີ້ ກໍໜ້າຈະຍັງບໍ່ທັນໄດ້ມີເນາະ. ຖ້າວ່າມີກໍຜູ້ທີ່ມີເງິນແດ່ ທີ່ຈະສາມາດຊື້ໄດ້ອະ. ມັນຄືວ່າມັນກໍບໍ່ໄດ້ແພງໃດ ມັນກໍບໍ່ໄດ້ແພງ ຢາຄຸມຢູ່ບ້ານເຮົາ ກໍຄືວ່າມັນຢູ່ທີ່ຄວາມເຂົ້າໃຈຂອງຄົນທີ່ຈະໃຊ້ຢາຄຸມພ້ອມ. ອໍ ເພາະບໍ່ຮູ້ຈັກວ່າຊິກິນຈັ່ງໃດ. ເພາະສະນັ້ນແຫຼະ ຈຶ່ງມີແພດອາສາ ຫຼືວ່າແພດຈາກອຳເພີມາເຜີຍແຜ່ໃນການຄຸມກຳເນີດຂອງບ້ານເຮົາ ເພາະວ່າເພິ່ນເຫັນບ້ານເຮົານີ້ແບບມີລູກຄອບຄົວໜຶ່ງ ຄົນຄົນໜຶ່ງມີລູກເຈັດແປດຄົນ 10 ຄົນ 11 ຄົນ 13 ຄົນກໍມີ. ເພາະສະນັ້ນເພິ່ນຈຶ່ງເຜີຍແຜ່ແບບໃຫ້ຄັນຄຸມກຳເນີດ ໃຫ້ລູກມີລູກແຄ່ຄົນສອງຄົນ ໃຫ້ວາງແຜນຄອບຄົວ ເຫັນບໍ່? ແຕ່ວ່າຕອນນີ້ນີ້ບໍ່ຢາກມີແລ້ວເດ້ນະ. ບໍ່ມີ ບໍ່ມີ ເພາະວ່າມັນ ແມ່ນ ບໍ່ກຸ້ມວ່າຊັ້ນຊະ. ຄືບ່າວຕົ້ນກໍຊິເອົາຜູ້ດຽວນີ້ແຫຼະ. ບ່າວຕົ້ນນີ້ຊິມີຈັກຄົນ ບ່າວຕົ້ນ? ຊິເອົາຜູ້ດຽວນີ້ ນີ້ ຜູ້ດຽວນີ້ແຫຼະ ນີ້ ຜູ້ດຽວນີ້ແຫຼະນີ້ເນາະ. ບໍ່ ຄລິບນີ້ບ່າວຍອດເຊື່ອແລ້ວວ່າມີ FC ມາຄອມເມັນວ່າຜູ້ໃດຢູ່ດ້ານຫຼັງເດີ ຄລິບນີ້ບ່າວຍອດເຊື່ອເລີຍ. ເພາະວ່າ ຄືຢູ່ດ້ານຫຼັງກໍນ້ອງສາວບ່າວຕົ້ນ ນ້ອງສາວນ້ອງມົນ ຄືວ່ານ້ອງມົນ ແລ້ວກໍນ້ອງອ້ນເລີຍ ອັນນີ້ ຜູ້ທີແປດ ອັນນີ້. ຖ້າຫາກວ່າຜູ້ໃດຢາກເຫັນເນາະ ດຽວໂອກາດໜ້າບ່າວຍອດມາ ບ່າວຍອດຈະສຳພາດເພິ່ນນະ ພີ່ນ້ອງ. ງາມຄືກັນເນາະ ຖ້າວ່າຜູ້ໃດສົນໃຈນະ. ອາຫານຄ້າຍໆກັນ ຍ່າງໄປຕະຫຼາດນີ້ເຂົາກໍເວົ້າວ່າຝາແຝດໄດ໋. ຄ້າຍໆກັນ ເຂົາວ່າຝາແຝດ ຄ້າຍໆກັນ ແຕ່ເຕ້ຍກວ່າ ເຕ້ຍກວ່າ ເຕ້ຍກວ່າ. ຜູ້ຢູ່ບ້ານນັ້ນຄືເມຍບ່າວຕົ້ນເນາະ ຜູ້ຢູ່ບ້ານນະ ຜູ້ນ້ອງສູງ ສູງຄືເມຍບ່າວຕົ້ນນີ້. ເມຍບ່າວຕົ້ນ ຖືວ່າຄອບຄົວເມຍບ່າວຕົ້ນນີ້ກໍຍັງມີຜູ້ໂສດອີກບໍ່? ກໍມີຜູ້ນີ້ແຫຼະກັບນ້ອງສາວຜູ້ຢູ່ບ້ານ. ໂສດສອງຄົນ. ອໍ ເປັນຈັ່ງໃດ ໄປເຫັນໃນໝູ່ບ້ານເມຍບ່າວຕົ້ນນະ? ເອົາ ເວົ້າຄວາມຈິງແຫຼະ ໄປເຫັນໃນໝູ່ບ້ານ. ໄປເຫັນເມຍໃນໝູ່ບ້ານ ຄືວ່າ ເວົ້າຕາມຄວາມຈິງນະ ຄືວ່າບ້ານເຂົາຍັງຕາມຫຼັງບ້ານບ່າວຕົ້ນຫຼາຍ ຫຼາຍປີຢູ່ ຫຼາຍສິບປີຢູ່. ຫຼາຍສິບປີ. ຄືນ້ອງເວົ້ານີ້ ຖ້າບ່າວຕົ້ນໄປເຫັນນີ້ ເວົ້າຕາມຄວາມຈິງນະ ມັນກະວ່າແມ່ນອີ່ຫຼີບໍ່ ບ່າວຕົ້ນ? ອັນໃດ? ວ່າຕອນທີ່ນ້ອງຍັງບໍ່ທັນໄດ້ມາໄທວ່າ ກໍຊິແມ່ນຫັ້ນແຫຼະເນາະ. ແມ່ນ ແມ່ນ ເພາະວ່າຢູ່ໃນໝູ່ບ້ານນ້ອງມົນຕອນນີ້ກໍຄືວ່າ ຄົນຍັງຂາດໆເຂີນໆກໍຍັງມີ ຄົນຂາດໆເຂີນໆຍັງມີ. ຄັນເວົ້າແລ້ວກໍ ຄືເຂົາຍັງຕາມສັງຄົມບໍ່ທັນ. ເຂົາຍັງຕາມສັງຄົມບໍ່ທັນ. ຄັນຕາມສັງຄົມທັນ ກໍຄວາມຄິດຄວາມອ່ານກໍຊິຕ່າງຫັ້ນ ການວາງແຜນ ການໃຊ້ຊີວິດ ການທຳມາຫາກິນກໍຊິຕ່າງຫັ້ນ. ຄືວ່າຍັງຕາມຫຼັງບ້ານບ່າວຕົ້ນຫຼາຍສິບປີຢູ່. ຄືໄປເຫັນແລ້ວກໍ ແຕ່ວ່າໄປເຫັນນີ້ກໍເພິ່ນມີບ້ານຢູ່ແລ້ວເນາະ ຕອນໄປ ຕອນບ່າວຕົ້ນໄປເນາະ. ກິນແລ້ວ. ຄືວ່າຕອນນັ້ນນີ້ບໍ່ແມ່ນເຮືອນດິນແມ່ນບໍ່? ຕອນທີ່ນ້ອງມົນມາໃໝ່ໆນະ. ໄມ້ລອງນະລູກ ໄມ້ລອງ ລອງອະໄລ ກຳລັງສ້າງ ກຳລັງຊິເຮັດສ້າງ. ອໍ ເປັນໄລ ຫາກໍຊື້ເສົາ ຫາກໍ ລອງໃຫ້ພີ່ FC ດູແລ້ວ ລອງໃຫ້ພີ່ FC ດູແລ້ວ. ໄມ້ລອງລູກ ໄມ້ລອງ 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 ໄມ້ລອງນະ. ຄົນສວຍ. ແຕ່ກີ້ຢູ່ເຮືອນໄມ້ບໍ່ ແຕ່ກີ້ນະ? ແມ່ນ ປູກຕູບຢູ່. ເອົ້າ ບັດນີ້ເກົ້າຄົນໄປຢູ່ໃສສະບາດນີ້? ກໍຢູ່ຫັ້ນ. ມັນຢູ່ໄດ້ບໍ່ຊະ? ກໍຢູ່ ບໍ່ ຕອນຢູ່ຫັ້ນບໍ່ຮອດເກົ້າຄົນ ກໍຄືມີເອື້ອຍມີອ້າຍມາເຮັດງານຢູ່ກຸງເທບແລ້ວ ແຕ່ວ່າເງິນເດືອນຍັງບໍ່ຫຼາຍ. ກ່ອນຫັ້ນເດ້ ເອົ້າ ກ່ອນຫັ້ນເດ້. ກ່ອນຫັ້ນ ກ່ອນນັ້ນຫັ້ນ. ຕອນນັ້ນຫັ້ນ ເອື້ອຍສາວລາວ ເອື້ອຍປ້າສາວຫັ້ນ ລາວມາຢູ່ກຸງເທບດົນແລ້ວແຫຼະ ກ່ອນນັ້ນຫັ້ນ ລາວບໍ່ໄດ້ຢູ່ບ້ານ. ອໍ ຜູ້ທີ່ມາແລ້ວກໍມີ. ແມ່ນ. ຜູ້ທີ່ຍັງບໍ່ທັນເກີດກໍມີ. ແມ່ນ. ປະມານນີ້ແມ່ນບໍ່? ແມ່ນ. ອໍ ສ່ວນເອື້ອຍກົກຫາເອົາຜົວ. ເອົ້າ ເຄີຍຢູ່ນີ້ນຳກັນນີ້ ເຄີຍຄົບໜ້າຄົບຕາບໍ່? ພ້ອມໜ້າພ້ອມຕາດ້ວຍຈ້ະນະ. ເອີ ພ້ອມໜ້າພ້ອມຕານະ. ດົນ ເພາະວ່າຕອນນີ້ຫັ້ນ ຕອນຢູ່ຕອນນັ້ນຫັ້ນ ບັດນີ້ຢູ່ນຳ ສົມມຸດວ່າຄືດົນໆມາພໍ້ກັນເທື່ອໜຶ່ງແບບນີ້ນະ ມັນຢູ່ໄດ້ບໍ່? ຂໍອະນຸຍາດຖາມ ຂໍອະນຸຍາດຖາມ ມັນຢູ່ໄດ້ບໍ່? ແບບວ່າມັນຕູ້ບະ ກະຕ໊ອບອະເນາະ. ຖ້າວ່າສະໄໝຊຸມື້ນີ້ມັນກໍຢູ່ບໍ່ໄດ້ແລ້ວ ແຕ່ວ່າແຕ່ກີ້ມັນກໍຄືບໍ່ມີອະ ຄືບີບບັງຄັບອະ. ຄືບ່າວຕົ້ນຍັງເຄີຍແບບນອນໃນອີ່ຫຍັງ ຍຸງຂ້າວ ເລົ້າເຂົ້າເລີຍ ບ່າວຕົ້ນ. ນອນໃນຂ້າງໃນເລີຍ. ຄືແບບເລົ້າເຂົ້າແລ້ວເຮັດກະເທີບອອກມາຫັ້ນນະ ເຮັດກະເທີບຕໍ່ອອກມາ ແລ້ວກໍເອົາຕຽງສອງສາມຕຽງວາງ ຄືວ່າຝາກໍຄືເກັບໃບຕອງ ໃບຕອງ ໃບຕອງກຸງ ໃບມະກໍ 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 ມະກໍ ມະກໍ ເຮົາກິນນີ້. ເອີ ເກົາລັດອີສານນະ ໃບມະເກົາລັດອີສານນະ ພີ່ນ້ອງໄທອາດຊິຮູ້ຈັກດອກ ເກົາລັດອີສານແຂງໆນະເນາະ ກໍມາເຮັດແບບຝາມັນ ແລ້ວກໍຜ້າຫົ່ມກໍເອື້ອຍກັບນ້ອງ ຜູ້ຍິງກັບຜູ້ຊາຍກໍຫົ່ມນຳກັນນະ ຍັງນ້ອຍຢູ່ເດ້ສະ ເໝັນຍ່ຽວກໍພໍແຮງ ຕຸ້ມຫົວເໝັນຍ່ຽວ ຄືມັນສະຖານະການບີບບັງຄັບ. ນັ້ນລູກ. ຄືຕອນຢູ່ບ້ານນີ້ ເວລາຊິແບບວ່າ ຢາກໄດ້ຫັ້ນຢາກໄດ້ນີ້ກໍລຳບາກມາກເລີຍເນາະນ້ອງເນາະ. ບໍ່ໄດ້ ບໍ່ໄດ້ ຄືເຫັນໝູ່ໃສ່ເສື້ອຜ້າງາມກໍບໍ່ໄດ້ໃສ່ນຳໝູ່. ແລ້ວເປັນຈັ່ງໃດຕອນນີ້ມາຢູ່ໄທນີ້ແບບນີ້? ກໍດີຂຶ້ນເນາະ ຢາກໄດ້ຫຍັງກໍຊື້ເອົາຈັ່ງຊີ້ ຫາເງິນເອງ. ຢາກໄດ້ຫຍັງນີ້ຊື້ເອົາເລີຍບໍ່ ຄືຕ້ອງຂໍຜົວກ່ອນ? ອັນນີ້ບໍ່? ຄັນວ່າມັນແພງກໍຕ້ອງຖາມກ່ອນ ຄັນມັນຖືກກໍຊື້ເອງ. ເອົາ ສົມມຸດວ່າມີ ຢາກໃສ່ເສື້ອຜ້າຕົວລະ 1000 ບໍ່? ບໍ່ ຖາມວ່າຢາກໃສ່ບໍ່? ຢາກໃສ່ ຄັນຄົນອື່ນຊື້ໃຫ້ ແຕ່ໃຫ້ຕົວເອງຊື້ຫັ້ນບໍ່ຊື້. ເອົາ ສົມມຸດວ່າຜົວນີ້ຢາກເຊີໄພ ໃສ່ ແລ້ວກໍໃຫ້ຕົວເອງຊື້. ເອົາ ຜົວເພິ່ນເວົ້າວ່າເພິ່ນບໍ່ເຄີຍຊື້ເສື້ອຜ້າໃຫ້ ຢາກຖາມນ້ອງມົນວ່າ ຕັ້ງແຕ່ຄົບກັນມານີ້ ຕອນນີ້ນະກໍ 3 ປີກວ່າ 4 ປີເນາະ ໄດ້ເສື້ອຜ້າທີ່ແພງສຸດອະ ໂຕຈັກບາດ? ບໍ່ເຄີຍແພງ ມີແຕ່ 200 ຂຶ້ນ 200 100 ກວ່າບາດສ່ຳນີ້. ແພງສຸດແລ້ວເນາະ. ແມ່ນ. ຖືວ່າສ່ວນຂ້ອຍເອງກໍແບບບໍ່ຄ່ອຍແບບຢາກກ້າຊື້ຂອງແພງຈັ່ງຊີ້ນະ ໂຕລະ 100 ໂຕລະ 50 ບາດ 60 ບາດກໍໃຊ້ໄດ້ ແຕ່ບໍ່ມັກໃຊ້ຂອງແພງ. ຄັນໂຕລະພັນກໍບໍ່ຊື້ນະ ງາມສ່ຳໃດກໍບໍ່ຊື້. ຖືວ່າກໍເປັນອີກໜຶ່ງລາວເນາະ ຊີວິດດີຂຶ້ນຍ້ອນປະເທດໄທເນາະ ຊີວິດດີຂຶ້ນເນາະ. ແມ່ນ ມາຢູ່ປະເທດໄທດີຂຶ້ນ. ຫຼັງຈາກທີ່ມາຢູ່ກໍບໍ່ດົນປານໃດເນາະ ມາຢູ່ 7 ປີ ພີ່ນ້ອງ 7 ປີ ກໍຫຼັງຈາກທີ່ຕອນນັ້ນເນາະ ກໍຂຸດມັນ ຫາໜໍ່ໄມ້ເນາະ. ແມ່ນ ຫາໜໍ່ໄມ້ ບໍ່ຈັກໜ້າຈະ ອາດຈະເຄີຍເຫັນພີ່ນ້ອງ ແຕ່ວ່າມັນດົນ ໜ້າຈະຈຳນ້ອງບໍ່ໄດ້ເນາະ ຕອນທີ່ນ້ອງຫາໜໍ່ໄມ້ຫັ້ນນະ. ຊີວິດດີຂຶ້ນເນາະ ຊີວິດດີຂຶ້ນ. ດີຂຶ້ນ. ມາຢູ່ນຳຜົວນີ້ພູມໃຈບໍ່ ຫຼືຈັ່ງໃດ? ມີພູມໃຈ ພູມໃຈເນາະ. ເອົາ ມີຄອບຄົວ. ມາຢູ່ນຳຜົວນີ້ພູມໃຈບໍ່? ກໍພູມໃຈແດ່ ກໍມີບໍ່ພູມໃຈແດ່ ມັນກໍມີສອງຢ່າງເນາະ. ອໍ ບັດຜິດກັນວ່າຊັ້ນຊະ ເນາະ ເວລານ້ອຍໃຈກໍ ຫຼາຍຄົນກໍແບບ ບ່າວຕົ້ນກັບນ້ອງມົນນີ້ຮັກແພງກັນດີແບບນີ້ນະ ມີຜິດກັນບໍ່? ມີ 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 ມີບາງຄອບຄົວເນາະ ມັນເປັນບາງຊ່ວງນະ ວ່າຊັ້ນຊະ ເປັນບາງຊ່ວງ. ຄືບ່າວຕົ້ນເປັນຄົນທີ່ແບບວ່າ ຮ້າຍໄວ ແລ້ວກໍເຊົາໄວ ຮ້າຍໄວ. ອໍ ບ່າວຕົ້ນເປັນຄົນແບບນີ້. ເອົາ ຄລິບນີ້ກໍປະມານນີ້ພີ່ນ້ອງ ເພາະວ່ານ້ອງເມສານອນຢູ່ເນາະ ແຕ່ວ່າບ່າວຍອດກໍ ອັນນີ້ບ່າວຍອດຈະຖ່າຍໃຫ້ເບິ່ງເນາະ ອັນນີ້ຄືນ້ອງເມສາເນາະ ອາຍຸຈັກມື້ແລ້ວ? 1 ເດືອນກັບ 5 ວັນ. 1 ເດືອນກັບ 5 ວັນ ຕອນນີ້ນ້ຳໜັກເທົ່າໃດແລ້ວ? 5 ໂລ 7. 5 ໂລ 7. 5 ໂລ 7. ວ້າວ ພີ່ນ້ອງ ກໍສຳລັບຄລິບນີ້ເນາະ ຜູ້ໃດເຂົ້າເບິ່ງກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ ສຳລັບມື້ນີ້ບ່າວຍອດຊິຂໍກ່າວຄຳວ່າ ສະຫວັດດີຄັບ. ສະຫວັດດີຄັບ.